ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມ ແລະ ຜູ້ແທນກອງປະຊຸມກໍໄດ້ເປັນເອກະສັນເລືອກເອົາສະຫາຍ ຄຳສວຍ ອຸ່ນດາລາ ເປັນເລຂາຄະນະພັກເມືອງຊຸດໃໝ່. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໄດ້ອັດລົງດ້ວຍຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ໃນວັນທີ 21 ພຶດສະພາ 2025 ພາຍຫຼັງທີ່ໄດ້ດຳເນີນມາເປັນເວລາໜຶ່ງວັນເຄິ່ງ ຢູ່ທີ່ສະໂມສອນຂອງເມືອງສັງທອງ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ຄຳສວນ ອຸ່ນດາລາ ຮັກສາການເລຂາພັກເມືອງ, ເປັນກຽດເຂົ້າຮ່ວມຂອງສະຫາຍ ຊົງເລົາ ຍົງນູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມທັງຄະນະພັກເມືອງ, ພະແນກການ, ແຂກຖືກເຊີນ ແລະ ຜູ້ແທນສົມບູນ 140 ສະຫາຍ, ຍິງ 19 ສະຫາຍ. ກອງປະຊຸມໄດ້ພິຈາລະນາຄົ້ນຄວ້າປະກອບຄຳຄິດຄຳເຫັນ ແລະ ຮັບຮອງເອົາບົດລາຍງານຂອງທັງສອງພາກ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ແລະ ບົດສຳຫຼວດການນຳພາຂອງຄະນະບໍລິຫານງານພັກເມືອງສະໄໝທີ 5. ກອງປະຊຸມໃຫຍ່ເປັນເອກະພາບກັນໃນການຕີລາຄາທັງດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ໃນການນຳພາຊີ້ນຳຕະຫຼອດໄລຍະ 5 ປີທີ່ຜ່ານມາ, ສາມາດຮັບປະກັນໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດມີການເຕີບໂຕບັນລຸຕາມຄາດໝາຍທີ່ວາງໄວ້, ການຜະລິດກະສິກຳຕິດພັນກັບອຸດສາຫະກຳປຸງແຕ່ງ, ການຜະລິດຂອງຄອບຄົວຈຳນວນໜຶ່ງກໍໄດ້ກາຍເປັນສິນຄ້າ, ການບໍລິການໄດ້ມີການຂະຫຍາຍຕົວ, ອັນໄດ້ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນຂອງເມືອງສັງທອງ ນັບມື້ນັບດີຂຶ້ນເປັນກ້າວໆ, ເຊິ່ງໄດ້ກາຍເປັນພື້ນຖານທີ່ໜັກແໜ້ນໃຫ້ແກ່ການສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໃນອີກ 5 ປີຕໍ່ໜ້າ ກໍຄືນັບຕັ້ງແຕ່ 2025 ເຖິງ 2029. ກອງປະຊຸມໄດ້ຮັບຟັງການປະກອບຄຳຄິດເຫັນຈາກຕົວແບບ ແລະ ຕາງໜ້າພາກສ່ວນຕ່າງໆ, ເຊິ່ງໄດ້ເຮັດໃຫ້ເນື້ອໃນລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ເຫັນໄດ້ເຖິງບົດຮຽນຈາກພຶດຕິກຳແຫ່ງການນຳພາຊີ້ນຳໃນໄລຍະທີ່ຜ່ານມາ, ທິດທາງຕໍ່ໜ້າ, ຄາດໝາຍສູ້ຊົນ 5 ປີໃນຕໍ່ໜ້າ, ມີເນື້ອໃນທີ່ອຸດົມສົມບູນຫຼາຍຂຶ້ນກວ່າເກົ່າ. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ບົນພື້ນຖານຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ຮັບສະໝັກເລືອກຕັ້ງ 32 ສະຫາຍ, ຍິງເຈັດສະຫາຍ ແລະ ໄດ້ເລືອກເອົາ 27 ສະຫາຍ, ຍິງສີ່ສະຫາຍ. ການປ່ອນບັດເລືອກເອົາຜູ້ແທນສົມບູນຈຳນວນ 19 ສະຫາຍ, ຍິງສາມສະຫາຍ ແລະ ຜູ້ແທນສຳຮອງສອງສະຫາຍ, ຍິງໜຶ່ງສະຫາຍ ໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກຂອງນະຄອນຫຼວງວຽງຈັນຄັ້ງທີ 8. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກເມືອງສັງທອງ ໄດ້ເປັນເອກະສັນເລືອກເອົາສະຫາຍ ຄຳສວຍ ອຸ່ນດາລາ ເປັນເລຂາຄະນະພັກເມືອງ, ສະຫາຍ ສັງວອນ ພິມມະສອນ ເປັນຮອງເລຂາຄະນະພັກເມືອງ, ສະຫາຍ ໄອສູນ ສະພັງທອງ ເປັນຮອງເລຂາຄະນະພັກ ທັງເປັນປະທານຄະນະກວດກາພັກເມືອງ, ສະຫາຍພັນຕີ ພິນສະຫວັນ ແລະ ສະຫາຍນາງ ບົວຂຽນ ທອງຄຳມີ ເປັນຮອງປະທານຄະນະກວດກາພັກເມືອງ. ກອງປະຊຸມສະຫາຍ ຊົງເລົາ ຍົງນູ ໄດ້ມີຄຳເຫັນໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານການນຳພາຊີ້ນຳຂອງທາງຄະນະບໍລິຫານງານພັກເມືອງສັງທອງຊຸດທີ 5 ທີ່ໄດ້ນຳພາພະນັກງານສະມາຊິກພັກປະຊາຊົນ ປະຕິບັດໜ້າທີ່ການເມືອງຂອງຕົນ ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມດຽວກັນນັ້ນ, ສະຫາຍກໍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນຂໍ້ຄົງຄ້າງໃນແຕ່ລະດ້ານ. ສະຫາຍຮຽກຮ້ອງມາຍັງທາງຄະນະບໍລິຫານງານພັກເມືອງຊຸດທີ 6 ຈະຕ້ອງສືບຕໍ່ໃນການບຸກທະລຸປັບປຸງແກ້ໄຂ, ເລີ່ມຈາກຈິນຕະນາການດ້ານແນວຄິດ ແລະ ກ້າວໄປເຖິງພຶດຕິກຳໃນການຈັດຕັ້ງປະຕິບັດຕົວຈິງ.